ຝາກເງິນມາໃຫ້ທາງລຸງມາເປັນສະພານບຸນໃຫ້ ທັງມອບໃຫ້ທັງສາວກົງມີ ແລ້ວກໍທັງພໍ່ໄກ່ ວ່າໃຫ້ພໍ່ໄກ່ໄປຊື້ໝູມາເພີ່ມອີກຈັກໂຕເດີ ລາວວ່າ. ຊື້ໝູເພີ່ມອີກຈັກໂຕ ເພາະວ່າລາວຢາກໃຫ້ມັນຫຼາຍໂຕແດ່ ລາວວ່າ ມັນໜ້ອຍໂຕເດ ມັນກໍອັນນີ້ ກໍແລ້ວແຕ່ເຈົ້າແຫຼະ ຄັນເພິ່ນບອກວ່າໃຫ້ໄປຊື້ໝູ ເຈົ້າຢາກໄປຊື້ຫຍັງກໍຊື້. ຊື້ແຫຼະ ຊື້ໝູແຫຼະ. ໂດຍ ມັນມີຫຼາຍໂຕກໍດີແລ້ວ ເພາະວ່າເປັນຫຍັງຄືບໍ່ໄປຫາຊື້ທາງບ້ານແມ່ນ້ອງລຽງ ຜູ້ວ່າໝູມັນໃຫຍ່ໄວກວ່າເດ້ ພໍ່ໄກ່. ຂ້ອຍວ່ານະ ໝູນີ້ສົງໄສເຂົາສັກຢາ ຂ້ອຍວ່າ ແຕ່ວ່າເຂົາສັກຢາກັນໂລກກັນຫຍັງມາແລ້ວ ມັນຢາກນານໃຫຍ່. ແມ່ນ. 1 ແສນ 2 ແສນ 3 4 5 6 7 8 9 10 11 ເງິນ 50 ດອນລາ ມອບໃຫ້ພໍ່ໝໍໄກ່ 1,100,000 ກີບເດີ. ເອົາ ເງິນທາງອ້າຍເພິ່ນເນາະ ອັນນີ້ເງິນທາງອັນນີ້ຈະດີແຫຼະເນາະ ໜຶ່ງ ສອງ ຄົງມີຫຼາຍກວ່າແລ້ວ ສີ່ ຮະ ຄົງມີໄດ້ຫຼາຍແລ້ວ ໂອ້ຍ 10 ເທົ່າແລ້ວ. ວ້າວ ບໍ່ໄດ້ຫຼາຍນະ ຫຼາຍປານໃດ. ກິນເຂົ້າ ກິນເຂົ້າ. ໂດຍ ມີແລ້ວບໍ່ເງິນຄ່າຈ້າງໃຫ້ດິວນະ? ມີແລ້ວບໍ່? ມີແລ້ວບໍ່ເອົາກໍໄດ້ ຄັນບໍ່ມີແລ້ວກໍເນາະ ບໍ່ເອົາຢ່າເນາະ. ໄດ້ບໍ່ເນາະ? ອ່ະ ເປັນເງິນທາງອ້າຍເພິ່ນນະເດີ ອ່ະ 4,400,000. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ກັບມາພົບມາພໍ້ກັນອີກແລ້ວພີ່ນ້ອງ ກັບລຸງເຮີມ Channel ຄືເກົ່າຄືເດີມ. ມາພົບພໍ້ກັນມື້ນີ້ກໍຢູ່ບ້ານເຮືອນຊານສາວກອງມີເນາະພີ່ນ້ອງເນາະ. ວ່າຊິມາແຕ່ເຊົ້າແຫຼະພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນ ພໍດີວ່າທາງນ້ອງເພິ່ນໄປເສຍຫຍ້າໄຮ່ ມາແລ້ວບໍ່ພໍ້ ກໍເລີຍອັນວ່າມາຊ່ວງແລງໆເນາະພີ່ນ້ອງເນາະ. ພໍດີວ່າທັງນີ້ທັງນັ້ນ ກໍພໍດີວ່າອ້າຍລາວມາໃຫ້ອັບເດດເບິ່ງເຮືອນເບິ່ງຊານພຸ້ນ ເຂົາເຈົ້າກຳລັງໂຊເລກັນເລື່ອງຫຍັງບຸນະພີ່ນ້ອງເນາະ. ໂອ້ຍ ໂທມາຫານ້ອງເພິ່ນ ນ້ອງເພິ່ນວ່ານ້ອງເພິ່ນໄປສວນວ່າຊັ້ນ ວ່າບໍ່ຢູ່ເຮືອນ. ຊ່ວງນີ້ກໍບໍ່ໄດ້ຄ່ອຍອັບເດດປານໃດ ເພາະວ່າອ້າຍຊ່າງແຫຼລາວກໍບໍ່ໄດ້ມາມື້ນີ້ກັນເນາະພີ່ນ້ອງເນາະ. ໂດຍ ເພິ່ນມາມື້ນີ້ກໍຄືຊິບາງຫຼາຍເຕີບຢູ່ດອກ ແຕ່ວ່າເພິ່ນຢຸດໄປເຮັດເຮືອນອີກຫຼັງໜຶ່ງ ຟ້າວເຮັດມັນແລ້ວວ່າຊັ້ນວ່າເນາະ. ໂດຍ ເອົ້າ ໂອເຄ ຈັ່ງໃດກໍຕາມແຕ່ເນາະພີ່ນ້ອງ ມີແຕ່ວ່າລຸງຊິໄປອັບເດດເຮືອນຊານບ້ານຊ່ອງ ແລ້ວກໍຊິໄປມອບສິ່ງຂອງໃຫ້ນ້ອງເພິ່ນເນາະ ໃຫ້ເພິ່ນມີກຳລັງໃຈເຮັດຮົ້ວເຮັດສວນເນາະ. ໂດຍ ຈັ່ງໃດກໍກາບຂອບບຸນຂອບຄຸນ ຂອບມຸກຂອບໃຈທັງອ້າຍຫຼາຍໆເດີ ທີ່ມີນ້ຳຈິດນ້ຳໃຈເນາະພີ່ນ້ອງເນາະ ແບ່ງໂທລະສັບມາໃຫ້ລຸງພໍໄດ້ໃຊ້ຈ່າຍໃນການເດີນທາງ. ຂອບມຸກຂອບໃຈອ້າຍຫຼາຍໆ ຂໍໃຫ້ອ້າຍຢູ່ດີມີແຮງເດີອ້າຍເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ. ໂດຍ ໄປ. ໂອ້ ເຮືອນຕັ້ງແລ້ວກໍງາມເດ້ພີ່ນ້ອງເນາະ. ເອີຍ ກຳລັງມາຊ່ອຍກັນຢູ່ພີ້ເນາະ ເຫັນເຮືອນງຽບໆ ມາຢູ່ພີ້ເບິດສຸຄົນຊະນີ້ນະ. ໂອ້ຍ ຂອງອັນນີ້ນີ້ພີ່ນ້ອງເອີຍເນາະ ຄັນວ່າບໍ່ແກ້ໄຂນີ້ເຮືອນແລ້ວມັນຊິລົ້ມກ່ອນ. ເຮົາປັບນີ້ຕ້ອງປັບໝົດນີ້ ເຮົາປະຢູ່ນີ້ມັນຂີ້ລ້າຍເດ້ລູກ ເຮືອນເປັນຂີ້ລ້າຍ. ເຮົາປັບຕົວນີ້ປັບໝົດນີ້ລູກເນາະ. ໂດຍ ເອົາຊີມັງມາເທໆໃຫ້ເຮົາ. ໂອ້ ໃຊ່ນະ ໄປຊ່ອຍ ຄືບໍ່ຊ່ອຍກັນນະ. ເອົາ ສະບາຍດີເດີ ສະບາຍດີເດີຕູ້ແມ່ເດີ. ໂດຍ ໂດຍ ອາບນ້ຳແລ້ວ. ບັດບໍ່ມີນ້ຳອາບເດ້ ບັດນ້ຳບັດຢູ່ໃກ້ ຢູ່ຫ້ວຍພຸ້ນຕິ. ໂດຍ ບັດກາງຄືນຢ້ານ ອາບກາງຄືນຢ້ານ. ໂດຍ ເອີ ທາງອັນວ່າພໍ່ໄກ່ ທັງອ້າຍຫຼິວມາຊ່ອຍ ທັງອັນສາວກຸມີເພິ່ນເອົາດິນອອກຈາກຂ້າງເຮືອນ. ເອົາ ສະບາຍດີເດີພໍ່ໄກ່ເດີ. ໂດຍ ສະບາຍດີ. ໂດຍ ໂດຍ ເອົາ ສະບາຍດີອ້າຍຫຼິວ ສະບາຍດີ. ໂດຍ ໂດຍ ໂອ້ ເຈົ້າຂອງເຮືອນລຸຍເອງໄດ້ບໍ່ມື້ນີ້ນະ? ໂດຍ ສະບາຍດີນ້ອງ. ໂອ້ ມາຫຼາຍມື້ແລ້ວບໍ່ໄດ້ເຫັນໜ້າ ໄປໃສມານີ້ນະ? ມາແຕ່ສວນ. ໄປເສຍຫຍ້າໄຮ່ບໍ່? ໂດຍ ມາແຕ່ຂຶ້ນເຮືອນນ້ອງປ້ອມ ແລ້ວກະໄປເສຍຫຍ້າໄຮ່ຕໍ່. ຫຍ້າຂຶ້ນຫຼາຍບໍ່ນ້ອງ? ຂຶ້ນຫຼາຍ. ຈ້າງເພິ່ນບໍ່ນີ້ນະ? ຄືບໍ່ເຮັດເອງ? ເຮັດບໍ່ແພ້ ເຮັດບໍ່ແພ້ ຈ້າງອ້າຍດິວ. ອ້າຍດິວ ສາວກຸມີຈ້າງເຈົ້າເທົ່າໃດອ້າຍນີ້ນະ? ໂດຍ ພໍ່ໄກ່ນີ້ຊ່ອຍຊື່ບໍ່ ພໍ່ໄກ່ນີ້? ໂດຍ. ໂອ້ ຊ່ອຍຕົວນີ້ຊື່ໆ. ໂດຍ ມີໄດ້ເຮືອນເຮົາຊ່ອຍ. ຊ່ອຍກັນຫັ້ນແຫຼະ ເວລາຝົນຕົກມາບັດ ບໍ່ມີໝ່ອງຢູ່ ບັດພໍໄດ້ມາລີ້ເດ້ຫະ. ພໍໄດ້ປົກຊື່ໆເຮົາ. ໂດຍ. ຍັງໄງ ມາໄດ້ສອງມື້ນີ້ແຫຼະ ມື້ວານນີ້ກໍມາ ກໍເຫັນແຕ່ອ້າຍຊ່າງແຫຼ້ເນາະ ອັນເພິ່ນບໍ່ຢູ່ ໃສກໍມີ. ອັນນີ້ເຈົ້າຈະຂຸດອອກຫຼາຍໄດ໋ ອັນວ່າ ອ້າຍຫຼິວເອີຍ ທາງພຸ້ນໜ້ອຍດຽວໜຶ່ງໄດ໋ ທາງພຸ້ນນະ. ໂດຍ. ເອົາຊື້ໄປພຸ້ນເລີຍ ເອົາລົງແຕ່ໝ່ອງເສັ້ນສັກເສັ້ນບໍ່ດີ ເປັນໜອນ. ເຈົ້າບໍ່ເຂົ້າໃຈຊ່າງເຂົາບອກວ່າ ເຈົ້າເອົາຕົງນັ້ນ ຄັນວ່າເອົາລົງເລິກ ດິນຈະຊິທົນໄປໃສບາດ ເວລາທີ່ມັນເປື້ອນແລ້ວ ໂອ້ ກໍຈະເຮັດພຽງນີ້ ເຮັດກັບເປື້ອນເລີຍ ດຽວດີກວ່າອີກ ມັນໂບກແລ້ວ. ທາງນີ້ນີ້ ເຂົາເຮັດແນວມັນຢູ່ນີ້ ມັນຕ່ຳໂພດລູກເນາະ. ໂອ້ ເຂົາເທກັນເປື້ອນນີ້ ຕີນມຶງເຂົ້າມາເລີຍ ເຂົ້າໃຈບໍ່? ຮູ້ຈັກໄປກັນເປື້ອນ ອັນນີ້ຄືເຮືອນແບກ ເທມາເລີຍ ຈະປັບໃສ່ໃດ. ໂດຍ. ຄັນວ່າຈະເອົາຂຶ້ນສູງ ຈະເອົາດິນເຂົ້າອີກ ນັ້ນເລີຍ. ປັບ ຕົວນີ້ກໍສ່ຳນີ້ແຫຼະ. ຍັງບໍ່ເຂົ້າໃຈ. ມັນໄດ້ສ່ຳນີ້ລົງເນາະ ມັນສູງເນາະ. ເຂົາຮ້ອງວ່າດິນບົວ. ນັ້ນບົວນັ້ນ. ດິນບົວຊະ. ບົວລາວ 5 ເຊັນເດ້ ບົວນີ້ ຮອດ 40 ເຊັນເນາະລຸງເນາະ. ບໍ່ ຄັນວ່ານັ້ນກະເຮົາເທກັນພື້ນແລ້ວນັ້ນ ບາງເທື່ອເພິ່ນອາດຊິເອົາຕາມຄານມັນນັ້ນແຫຼະ. ຕ້ອງຂຸດລົງເນາະລຸງເນາະ. ຮະ? ຕ້ອງຂຸດລົງເນາະ. ໂດຍ ເອົາອອກຢູ່ ແຕ່ວ່າບໍ່ໄດ້ອອກຫຼາຍຫັ້ນນະ. ອອກ 20 ເຊັນ. ແຕ່ຄານຕົວນີ້ອອກ 20 ເຊັນເນາະ ນີ້ເນາະ ຕົວລະກວ້າງ. ໂອ້ຍ ຈົກຂວດ. ເກັບໄປອັນໄມ້ແປ້ນກໍໄດ້. ເພາະວ່າຊ່າງເພິ່ນບໍ່ໄດ້ເຮັດດີປານໃດເດ້. ຊິດອອກມາພີ້ເລີຍໄດ໋. ໂດຍ ເພາະວ່າຫຍັງ ຝົນຕົກມາໃຫ້ນ້ຳມັນໄຫຼລົງໄປ ດິນມັນລົງໄປຖົມມັນໝ່ອງນັ້ນພຸ້ນແຫຼະ. ແບ່ງມາໄດ້ 60 ເຊັນ. ໂດຍ. ອັນນີ້ນີ້ຂຸດຮອບເຮືອນໄດ້ບໍ່ ອ້າຍດິວ? ອ້ອມເລີຍ. ດິນເກົ່າ ດິນໃໝ່ ດິນໃໝ່ ດິນໃໝ່ແຮງສູງຂຶ້ນ. ໂດຍ ໂດຍ. ຂອງນີ້ກໍເຂົາທີ່ການລຸ່ມ ແອວລຸ່ມມັນເດ້ ມັນເຂົາຂຸດດິນເກົ່າເດ້ ກາງ. ໂດຍ ອັນນີ້ນີ້ເຂົາເທສອງຄານບໍ່ ອ້າຍບໍ່? ສອງຄານເດ້ ຂອງແອວ ຕີນມັນກໍອອກເລີຍ. ໂດຍ ໂດຍ ໂດຍ. ຕີນມັນຈະກາງໄວ້. ໂດຍ. ສອງ ຢູ່ລຸ່ມນີ້ກໍເທແລ້ວ ກໍ່ຂຶ້ນມາບັດ ເອົາກໍ່ຂຶ້ນມາແລ້ວກໍເທຄານຕົວນີ້ທັບອີກ. ໂດຍ. ເຫັນເຂົາເຮັດ. ນ້ອງວ່າຢ້ານບໍ່ໄດ້ເທຊ້ຳ ບໍ່ຈັກຄານລຸ່ມ. ບໍ່ໄດ້ ເຂົາສັບເບິ່ງໄດ້ເທເດ້. ເທບໍ່? ເບິ່ງໄດ້. ານມາເລີຍເບິ່ງ. ໂດຍ ໂດຍ ໂດຍ. ຄານລຸ່ມມັນມີພື້ນເລີຍ. ໂດຍ ໂດຍ. ເອີ ບໍ່ ຈະເອົາສ່ຳນັ້ນ. ຂ້າງຫຼັງ. ມັນມີຄານ. ກຸມີຊ່າງບໍ່ໄດ້ມາບໍ່ ກຸມີມື້ນີ້ນະ? ເອີ ເຈົ້າວ່າບໍ່ຫາແນວກິນໃຫ້ລາວກິນບໍ່ຈັກ ລາວກໍເລີຍບໍ່ມາເນາະ. ຄາແຕ່ໄປສວນບໍ່ຈັກຊ່ວງນີ້ບໍ່? ດິນນີ້ເຮັດຈັ່ງໃດກໍບໍ່ຕົງໄດ້ ລິວ ດິນນີ້ນະ. ເພາະວ່າຕອນແລກນັ້ນ ເພາະວ່າກ່ອນຊິຕັ້ງເຮືອນນັ້ນ ໜ້າຈະໃຫ້ເຂົາປັບທາງນີ້ລົງມາໃຫ້ເລິກກວ່ານີ້ແດ່ນະເນາະ ອ້າຍເນາະ. ມັນຕ້ອງໄຫຼຢູ່ແລ້ວ. ໂດຍ ປັບໃຫ້ມັນໄຫຼລົງມາພີ້ ໃຫ້ມັນທາງນີ້ສູງກວ່າເນາະ. ແມ່ນ ຖືກ. ໃຫ້ມັນທາງນີ້ຕ່ຳກວ່າຕອນແລກຫັ້ນນະ ມັນລົດ. ເຈົ້າໄປເຮັດພຽງສະເໝີ ຢາກໄປມັນຫຼຸດລົງພຸ້ນແລ້ວ. ໂດຍ. ຂອງເອົາຕົວນັ້ນໄປຖົມເນາະ. ແມ່ນ ໄປຖົມ. ຄັນວ່າໃຫ້ເຂົາປາດທາງນີ້ນະ ປາດທາງນີ້ລົງເລິກໆແລ້ວ ດັນມາທາງນີ້ນີ້ ເຂົາຄັກ. ແຕ່ວ່າກໍບໍ່ເປັນຫຍັງດອກ ມີແຕ່ວ່າຄັນມື້ໜ້າຫ້າຫົກໄປ ຄັນສົມມຸດວ່າມີເງິນກໍຈ້າງລົດມາໄຖອອກໃໝ່ເນາະ. ໄຖຕົວລຸ່ມຫັ້ນນະ ໄຖຕົວເທິງນະ ກວດມາທາງນີ້. ໂດຍ ແຕ່ວ່າຢູ່ທີ່ເຈົ້າຂອງເຮືອນເພິ່ນດອກວ່າ. ໂອ້ ເຈົ້າຂອງເຮືອນເພິ່ນຈະໄດ້ບໍ່? ຮະ? ຈະໄດ້ຢູ່ ເຈົ້າຂອງເຮືອນຈະໄດ້ດິນງາມ ເຮືອນງາມ ໄດ້ດິນງາມເພິ່ນເວົ້າເອົາ. ໄດ້ແລ້ວເນາະ. ເລິກກວ່າກໍມີເລີຍ. ເອົາແຕ່ຄ່າຫ້ອງນະມາ ເຈົ້າຈະໃຫ້ໂກບລັອກບໍ່? ໂກບລັອກເຮັດຢູ່ແລ້ວ ເອົາດິນເຂົ້າອີກ ເວລາເຂົາໂກບແລ້ວ ເອົາເຂົ້າອີກ ບໍ່ໄດ້ ເຂົາຈະເທກັນເປື້ອນທັບ. ແມ່ນ ບໍ່ຕ້ອງເອົາອອກຫຼາຍກໍໄດ້ ປານໃດກໍໄດ້ດອກ. ບໍ່ແມ່ນຫຍັງດອກ ເຈົ້າຊິເສຍເງິນຫຼາຍຕໍ່ດອກ. ໄດ້ຍິນຊ່າງແຫຼເວົ້າບໍ່ ລາວວ່າດິນພຽງສ່ຳໃດແຫຼະ ເອົາສ່ຳນັ້ນລາວວ່າ ປັບເອົາສ່ຳນັ້ນ ບໍ່ໃຫ້ມັນສູງເກີນ ມັນເວລາເຮົາແນມມາມັນຊິຂີ້ຮ້າຍ ແນມມາໄກ. ໂດຍ. ຂ້ອຍເຂົ້າໄປທີ່ນີ້ແລ້ວ ນີ້ແລ້ວ ນີ້ແລ້ວ ເອົາໄປຕົວກັນທາງນີ້ໄປເລີຍ ຕ່າງແຕ່ດິນທາງນີ້ເຮົາປັດອອກໄປຊື່. ໂດຍ. ແນມເຫັນວ່າເປັນຕີນ ວ່າເຮືອນມັນໄດ້ດິນ ເອົາດິນອອກຫຼາຍເທື່ອນະ ເຮືອນກໍໄດ້. ສະເພາະຈ້າງໄອ້ດິວເອົາອອກເອົາເຂົ້ານີ້ກໍຄືຊິເບິດຫຼາຍເຕີບຢູ່ເບິ່ງນີ້. ບໍ່ແລ້ວຈັກເທື່ອເນາະ ບໍ່ແລ້ວຈັກເທື່ອເນາະ ລິວເນາະ. ຈັກເທື່ອແລ້ວນີ້? ໂອ້ ຫຼາຍເທື່ອ ເທື່ອໄປເອົາເຂົ້າພຽງແລ້ວເນາະ. ເບິ່ງຈັກໜ້ອຍກໍໃຫ້ມັນປັບຕົວນີ້ອີກ ຄອງນ້ຳອີກແລ້ວວ່າ ຫຼາຍແນ່. ເອົາ ບໍ່ ເປື້ອນນີ້ເຈົ້າເຮັດໄດ້ຄອງນ້ຳນີ້ ຕາມຫ້ອງກັນເປື້ອນ. ໂດຍ. ລອງຫ້ອງເຮືອນເຈົ້ານີ້ ເຈົ້າເຮັດກໍບໍ່ໄດ້. ໂອ້ຍ ໂອ້ຍ ເທຊື່ ໆ ແຕ່ເຂົາເຫັນເຮືອນເຂົາຊົງນີ້ ເຂົາເຮັດ ເທກັນເປື້ອນແລ້ວ ເຮັດສະຄອງອ້ອມເລີຍ ສະຄອງກໍ 20 ເຊັນດອກ ວ່າດອກ ເຂົາແນມບໍ່ເຫັນດອກ. ເອີ ກໍຄືຜູ້ເຫັນ. ໂດຍ. ມັນງາມເຮືອນ ມັນເປັນຊົງເລີຍ ນ້ຳໄຫຼບໍ່ໃຫ້ເຂົ້າເຮືອນ. ອາທິດກໍເທື່ອແລ້ວ. ໂດຍ ເອົາເປັນຂັ້ນເປັນຕອນໄປຫັ້ນແຫຼະ ເພາະວ່າມັນຊິໄດ້ສ່ຳໃດ ເພາະວ່າທາງຊ່າງເພິ່ນກະຊ່ວງນີ້ກະມາແດ່ບໍ່ມາແດ່ ເພາະວ່າມັນມີຫຼາຍໝ່ອງເຮັດເດ້ ລາວກໍໄດ້ ລາວກໍເລັ່ງເຮັດຫຼາຍໝ່ອງ ທາງອ້າຍຊ່າງແຫຼກະເທຄານກ່ອນວາງວົງກົບ ພີ່ນ້ອງ ແລ້ວກໍເທຄານທັບວົງກົບ ແລ້ວເພິ່ນກໍກໍ່ຂຶ້ນເລີຍ. ໂດຍ ວ່າຖ້າຖາມຊະ ໂດຍ ແມ່ນ ພໍ່ໄກ່ ໝູເຈົ້ານະ ພໍອັນວ່າປະສົມພັນແລ້ວບໍ່ ໝູເຈົ້ານະ? ບໍ່ມີ ເຮົາ ໃຫຍ່ແລ້ວບໍ່? ເອີ ໃຫຍ່ແລ້ວ. ຮະ? ໃຫຍ່ແລ້ວ. ໃຫຍ່ສ່ຳໃດນະ? ເອີ ສ່ຳຂາແລ້ວ. ສ່ຳຂາ. ສ່ຳ ເອີ ກວ່ານີ້ແຫຼະ. ລ້ຽງໝູ ຫາແຕ່ລ້ຽງບໍ່ຮອດສັກ 3 ເດືອນ ຢາກໃຫ້ໝູໃຫຍ່ແດ່ພີ່ນ້ອງເອີຍ. ນານໃຫຍ່ກະດໍ້ລະວ່າໝູລະວ່າ ໂອ້ຍ ຂະມັງຄືກັນນະ ຂ້ອຍກໍໄດ້. ໂດຍ Yo li yo. Tiết a cha. Cái đông. ມີຫຍັງນະ? ເຮັດຈັ່ງໃດດອກລຸງ? ເລົ່າ yo ລະ ໝູອອກລູກເນາະ. ໂດຍ. ເອີ ໄດ້ກຳໄລ. ເອີ ລູກຫຼາຍກໍເອົາທຶນໄປໝູໃໝ່ອີກ ຂາຍໝູ. ຢາກໄປຫາຊື້ກັນວ່າໝູທັງບ້ານພຸ້ນນະ ບ້ານຂອງແມ່ນ້ອງລຽງພຸ້ນດຽວນີ້. ໃຫ້ມັນເຂົ້າຄືນ ດິນແຖວມັນສູງ ເອົາລົງຕ່ຳ ເອົາຕົວນີ້ລົງພໍດີສະເໝີເລີຍ ເອົາຊື່ຕົວນີ້ ຊື່ກໍເລີຍ ນ້ຳເລັກເຮືອນເຈົ້າ ຝາກອອກສູງໆເລີຍ ບໍ່ ປັບຕົວນີ້ໃຫ້ມັນຊື່ຕົວນີ້ນະ ແຕ່ພຸ້ນບໍ່ເລິກກໍໄດ້ ເອົາຊື່ຕົວນີ້ບໍ່ເລິກກໍໄດ້ພຸ້ນ ໄປຕາມນີ້ ແຕ່ໄປຕາມທາງໃຫ້ມັນລົງ ໃຫ້ມັນສະເໝີນີ້ ພຸ້ນກໍຍັງຢູ່ດິນບລັອກ ຍັງເລິກຢູ່ປະມານ 20 ເຊັນຢູ່ພຸ້ນ ແຕ່ທາງຢູ່ ທາງມັນຍັງບໍ່ ນີ້ເລີຍເນາະ ເພາະວ່າມັນຢາກໂກນ ຖົມແນວໃດກະນີ້ມັນດິນ ມາ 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 ມາພີ້ ພໍ່ໄກ່ມາ ບໍ່ມີ ພໍ່ໄກ່ ມາພີ້ ມາພີ້ ມາ ມີເອີຍ ມາແມ່ນ້ອງ ມາພໍ່ໄກ່ ມາ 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 ເປົ່າເດີ ຂອງໃຜຂອງມັນເດີ ເອີ ເລັກເດີ ເດີ ເອີຍ ເອົາມານັ່ງນີ້ ພໍ່ໄກ່ເຈົ້ານະ ບໍ່ມີນັ່ງພຸ້ນ ບໍ່ມີ ດຽວເພິ່ນໄດ້ ເອົາ ແບ່ງກັນເອົາ ຄົນລະເລັກລະນ້ອຍເນາະ ພີ່ນ້ອງເນາະ ໂດຍ ພໍດີວ່າທາງ ສະບາຍດີເດີ ໂດຍ ທາງອ້າຍໃຫຍ່ໃຈດີເພິ່ນ ພີ່ນ້ອງເອີຍເນາະ ເພິ່ນອັນວ່າ ຝາກເງິນມາໃຫ້ທາງລຸງມາເປັນສະພານບຸນໃຫ້ ທັງມອບໃຫ້ທັງສາວກົງມີ ແລ້ວກໍທັງພໍ່ໄກ່ ວ່າໃຫ້ພໍ່ໄກ່ໄປຊື້ໝູມາເພີ່ມອີກຈັກໂຕເດີ ລາວວ່າ ຊື້ໝູເພີ່ມອີກຈັກໂຕ ເພາະວ່າລາວຢາກໃຫ້ມັນຫຼາຍໂຕແດ່ ລາວວ່າ ມັນໜ້ອຍໂຕເດ້ ມັນກໍອັນນີ້ ກໍແລ້ວແຕ່ເຈົ້າແຫຼະ ຄັນເພິ່ນບອກວ່າໃຫ້ໄປຊື້ໝູ ເຈົ້າຢາກໄປຊື້ຫຍັງກໍຊື້ ຊື້ແຫຼະ ຊື້ໝູແຫຼະ ໂດຍ ມັນມີຫຼາຍໂຕກໍດີແລ້ວ ເພາະວ່າເປັນຫຍັງຄືບໍ່ໄປຫາຊື້ທາງບ້ານແມ່ນ້ອງລຽງ ບໍ່ວ່າໝູທາງມັນໃຫຍ່ໄວກວ່າເດ້ພໍ່ໄກ່ ຂ້ອຍວ່ານະ ໝູນີ້ສົງໄສເຂົາສັກຢາ ຂ້ອຍວ່າ ແຕ່ວ່າເຂົາສັກຢາກັນໂລກກັນຫຍັງມາແລ້ວ ມັນຢາກນານໃຫຍ່ ແມ່ນ 1 ແສນ 2 ແສນ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເງິນ 50 ດອນລາ ມອບໃຫ້ພໍ່ໝໍໄກ່ 1,100,000 ກີບເດີ ເອົາ ໄດ້ ເງິນທາງອ້າຍເພິ່ນເນາະ ອັນນີ້ເງິນທາງ ອັນນີ້ຈະດີແຫຼະເນາະ ໜຶ່ງ ສອງ ຄົງມີຫຼາຍກວ່າແລ້ວ ສີ່ ຮະ ຄົງມີໄດ້ຫຼາຍແລ້ວ ໂອ້ຍ 10 ເທົ່າແລ້ວ ວ້າວ ບໍ່ໄດ້ຫຼາຍນະ ຫຼາຍປານໃດ ກິນເຂົ້າ ກິນເຂົ້າ ໂອ້ຍ ມີແລ້ວບໍ່ເງິນຄ່າຈ້າງໃຫ້ດິວນະ? ມີແລ້ວບໍ່? ມີແລ້ວບໍ່ເອົາກໍໄດ້ ຄັນບໍ່ມີແລ້ວກໍເນາະ ບໍ່ເອົາຢ່າເນາະ ໄດ້ບໍ່ເນາະ? ເອົາ ເປັນເງິນທາງອ້າຍເພິ່ນນຳເດີ ເອົາ 4,400,000 ນັບກ່ອນເດີ ນັບກັບຄູ່ບໍ່ຄູ່ເດີ ມາກໍບໍ່ໄດ້ນັບເນາະ ເອົາ ໂອເຄ ມີແຕ່ວ່າຝາກໃຫ້ທັງພໍ່ໄກ່ ຂອບຄຸນ ຂອບຄຸນ ຂອບຄຸນຂອບໃຈທັງອ້າຍເພິ່ນແດ່ ນະ ຕອນເຮົາບໍ່ໄດ້ເຂົ້າໃຈປານໃດ ໂດຍ ເອົາ ຂອບໃຈຫຼາຍເດີ ເງິນຄຳມັນດີສະພາບ ໄດ້ເວົ້າຢູ່ນັ້ນລະເວີຍ ໃຫ້ລູກບອກແດ່ ເຮົາເວົ້າ ເອົ້າ ໂອ້ຍ ຂ້ອຍເວົ້າຫຼາຍເທື່ອເລີຍ ຝາກເງິນມາກໍໃຫ້ມີບຸນຫຼາຍໆ ໃຫ້ຄົງມີກ່ອນນະລຸງເນາະ ເອົ້າ ອວຍພອນກໍບໍ່ເປັນ ເນາະ ເຂົ້າມາ ຂ້ອຍຊິລົງນຳພໍ່ໄກ່ນີ້ແຫຼະ ເອົາແມ່ ລົງທາງລູກເດີ ເພິ່ນຊ່ວຍລູກຫຼານມາຫຼາຍ ທີ່ຝາກເງິນມາໃຫ້ເນາະ ຂໍໃຫ້ລາວຢູ່ດີມີແຮງ ຂໍໃຫ້ເປັນໄດ້ຂອງຂອງ ຂໍໃຫ້ສຸຂະພາບແຂງແຮງ ເຮັດການງານຫຍັງ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ ຂໍໃຫ້ອາຍຸຍືນໝື່ນໆປີ. ໂອ້ຍ ຢ່າພາອາຍຸເນາະ ຂໍໃຫ້ອາຍຸໝັ້ນຂວັນຍືນເດີ. ເຮົານັ້ນແຫຼະບໍ່ເຂົ້າໃຈ. ໄປໃສມາໃສເຮົາຄົນຮັກຄົນແພງ. ໂດຍ. ໄປໃສມາໃສເຮົາກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ທີ່ສຸດ ຂໍໃຫ້ສຸຂະພາບແຂງແຮງ. ມື້ໜ້າໂຮງຮຽນຂ້ອຍແລ້ວກໍຊິສອນໃຫ້. ຂອບຄຸນລຸງເດີ ມາໃຫ້ເງິນຊື້ໝູຊື້ໄກ່ເດີ ຂອບຄຸນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ມີ ຂໍໃຫ້ອາຍຸຍືນໆ. ຂອບຄຸນລຸງເດີ ມາໃຫ້ເງິນໃຫ້ຄຳໃຫ້ຊື້ໝູສອງສາມໂຕແລ້ວ ເປັນສີ່ໂຕແລ້ວນີ້ ສາທຸ ຂອບໃຈລຸງເດີ. ໂດຍ ເອົາ ໂອ້ຍ ຂ້ອຍກໍເອົາເງິນໃຫ້ຕະຫຼອດ ຕະຫຼອດ ກໍອວຍພອນມັນກໍບໍ່ເປັນ ບໍ່ເປັນນັ້ນນີ້. ໂອ້ຍເນາະ ເອີຍ ເມື່ອຍນຳເຈົ້າເດ້ເນາະ ຫຼົງໆລືມໆ ປານໄກ່ປ່າຫຼົງຮັງຄືເຈົ້ານີ້. ໂອ້ ຕາຍ ໂດຍ ໂດຍ ເອົາມາ ມີແຕ່ວ່າອັນທາງ ດຽວນີ້ດອກ ຂອບບຸນຂອບຄຸນອ້າຍລາວດອກ ລາວກໍແບ່ງໃຫ້ໃຊ້ຢູ່ເນາະ. ອັນນີ້ແຫຼະກໍສິ່ງອື່ນສິ່ງສຳຄັນເນາະ ກໍຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນອ້າຍທີ່ມີນ້ຳຈິດນ້ຳໃຈ ສົ່ງເງິນມາໃຫ້ທາງນ້ອງເປັນສະພານບຸນໃຫ້ ມອບໃຫ້ພໍ່ໄກ່ ແລ້ວກໍສາວມີເນາະ ແລ້ວກໍອ້າຍກໍແບ່ງປັດໄຈໃຫ້ນ້ອງໃຊ້ໃນການເດີນທາງ ຊື້ຢູ່ຊື້ກິນ ຈັ່ງໃດກໍຂໍໃຫ້ອ້າຍຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ອ້າຍປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກປະການ. ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ອ້າຍລ່ຳໃຫ້ລວຍເດີ ຂໍໃຫ້ອາຍຸໝັ້ນຂວັນຍືນ ໄປໃສມາໃສຕະຫຼອດປອດໄພ ມີແຕ່ຄົນຮັກຄົນແພງ ມີແຕ່ຄົນເຊີດໜ້າຊູຕາ. ຂໍໃຫ້ອ້າຍປະສົບຄວາມສຳເລັດທຸກສິ່ງຢ່າງ ສຳຄັນກໍອາຍຸຫັ້ນແຫຼະເນາະ ຂໍໃຫ້ຢ່າເຈັບຢ່າຈົນ ຫາຍພະຍາດໂລຄາແດ່ເດີ ສາທຸເນາະ. ໂດຍ ຈຳບໍ່ແນ່ເວົ້ານະ ບໍ່ໄດ້ຊ້ຳ ບໍ່ໄດ້ເຄິ່ງໜຶ່ງ ໄດ້ເຄິ່ງໜຶ່ງຊ້ຳທີ. ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ມີແຕ່ວ່າສຳລັບຄລິບນີ້ກໍລຸງກັບສາວກົກມີພໍ່ໄກ່ຂໍໂຕຈົບຄລິບກ່ອນ. ທັງສາວກົກມີກັບທັງອ້າຍດິວລາວມາຖ້າເອົາເງິນແລ້ວຫາ ຈະຈ້າງເພິ່ນຂຸດດິນ ເອົາໃຫ້ມັນແລ້ວບາດດຽວໂລດນະ ໄປເທົ່າໃດຈັກລ້ານກໍໄປ ບາດແລ້ວບາດດຽວໂລດບາດນີ້. ໂດຍ ໂອເຄ ພີ່ນ້ອງເນາະ ສະບາຍດີເດີຊັ້ນເດີເນາະ. ໂດຍ ພົບພໍ້ກັນມື້ອື່ນ ພີ່ນ້ອງເອີຍ. ໂດຍ ບໍ່ຈັກອວຍພອນລູກເອີຍ ຍອມແລ້ວເຮົານີ້ ເປັນໄດ້ນຳກົກມີແລ້ວເລີຍ ເຮົາສະຫຼົບເລີຍ. ໂດຍ ເອົາ ໂອເຄເນາະ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງ. ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.